ຮັລໂຫຼ ທັກທາຍສະບາຍດີຍາມເຊົ້າທຸກຄົນເດີ. ມາພົບກັບນີນາ. ດຽວນີ້ນີນາຢູ່ທີ່ໂຮງໝໍເນາະ, ໂຮງໝໍນະຄອນຫຼວງວຽງຈັນ. ພໍດີມີພີ່ນ້ອງມາແຕ່ໄຊຍະ ເຂົາເຈົ້າມາເຂົ້າໂຮງໝໍຢູ່ພີ້ເນາະ. ເພິ່ນມາຮອດມື້ຄືນນີ້ປະມານຕີ 2 ແຫຼະ. ຂີ່ລົດໂດຍສານຈາກໄຊຍະບູລີມາ, ມາຮອດກະດຶກເຕີບ. ແລ້ວເພິ່ນກະມາພັກອາໄສຢູ່ນຳກັບແມ່ເຖົ້າເນາະ, ພີ່ນ້ອງກັນນີ້ແຫຼະ. ກະມາພັກອາໄສຢູ່ຫ້ອງນຳແລ້ວ, ມື້ນີ້ກະມາສົ່ງເຂົາເຈົ້າຢູ່ໂຮງໝໍແຫ່ງໜຶ່ງຢູ່ທີ່ນະຄອນຫຼວງວຽງຈັນ ໄປກວດສຸຂະພາບວ່າເປັນຫຍັງແດ່ຫັ້ນນະເນາະ. ແມ່ເຖົ້າເພິ່ນກະເຈັບຫຼາຍຢ່າງເນາະ, ເປັນພະຍາດຫຼາຍແນວ. ກະດຽວນີ້ກະຢູ່ໂຮງໝໍຢູ່, ດຽວຊິໄປເບິ່ງກ່ອນວ່າເຂົາເຈົ້າກວດເປັນຈັ່ງໃດລະທຸກຄົນ. ຕື່ນເຊົ້າແຮງ ນອນດຶກ ໂອ້ຍ ເຈັບຄໍດຽວນີ້. ດຽວນີ້ກຳລັງຊິຍ່າງຂຶ້ນໄປໂຮງໝໍຢູ່ຕຶກນັ້ນ. ເຈັບຄໍແຮງດຽວນີ້. ຕຶກ 6 ຕຶກ 8 ໄປໄດ້ນອນໂຮງໝໍ ເອົາໄປນອນພຸ້ນ. ດຽວນີ້ເອົາຜົນກວດເລືອດໃຫ້ກັນແລ້ວ, ກຳລັງຊິໄປຊອກບ່ອນນອນ, ໄດ້ນອນໂຮງໝໍສອງສາມຄືນນີ້ແຫຼະ. ນອນຢູ່ພຸ້ນ ຕຶກນັ້ນພຸ້ນ ສອງສາມຄືນ ກັບ 10 ເດືອນ 10 ເດືອນ ມັນຫຼາຍ. ໃສ່ເຄື່ອງຫຼາຍ ໃຫ້ຫຼາຍວ່າແມ່ນກະເປົາຟາງແຕກ. ຊິພາກັນຫອບຂຶ້ນຈັ່ງໃດ ຢູ່ຊັ້ນ 8 ຊັ້ນ 9 ພຸ້ນ. ອີກຂ້າມຂຶ້ນບັດນີ້. ຄົນຈົນ ຫອບມາໝົດ ຊິໃຫຍ່ກວ່າແຖວ. ເອົາມາແທ້ ເອົາມາ ເອົາຮົ່ມຜ້ານອນໄວ້ທຳໄມ ຊິມາຢູ່ເປັນເດືອນເລີຍ. ສູ້ໆ ສູ້ໆ. ຊອກຫາບ່ອນຂຶ້ນລິບ. ສະຫຼຸບແລ້ວກໍຄືໄດ້ນອນໂຮງໝໍເດີ ຢູ່ຊັ້ນເທິງພີ້ ວິວບັກງາມໆ ຢູ່ຊັ້ນເທິງພີ້ນະ. ເຮົາມາພັກເປັນຫ້ອງ VIP ເດ້ ເພາະວ່າຄົນຫຼາຍຫັ້ນນະ. ໜ້າຈະໄດ້ນອນປະມານສອງສາມຄືນພຸ້ນແຫຼະ ຈຶ່ງຊິໄດ້ກັບບ້ານ.